ເບິ່ງຕໍ່ທີ່ໜັງສືແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ທີ່ໄດ້ລະບຸກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ແມ່ນພວມດຳເນີນໜ້າວຽກ ແລະ ກະກຽມປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດໃຈກາງຕົວເມືອງຂອງນະຄອນຫຼວງວຽງຈັນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກໜັງສືແຈ້ງການສະບັບເລກທີ 8595/ຍທຂ.ນວ ລົງວັນທີ 18 ພະຈິກ 2025 ໂດຍລະບຸວ່າ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ແມ່ນພວມດຳເນີນໜ້າວຽກກະກຽມປັບປ່ຽນເສັ້ນທາງການສັນຈອນຕາມເກົ້າເສັ້ນທາງໃນເຂດໃຈກາງຕົວເມືອງຂອງນະຄອນຫຼວງວຽງຈັນ, ເຊິ່ງມີການຈັດຕັ້ງປະຕິບັດບັນດາໜ້າວຽກດັ່ງນີ້: ໜຶ່ງ ຄືການປູຢາງຂົວອັສຟານ, ຕິດຕັ້ງປ້າຍຈະລາຈອນ, ປ້າຍເຕືອນ, ປ້າຍກຳນົດ, ປ້າຍຫ້າມ ແລະ ອື່ນໆ. ສາມ ຕິດຕັ້ງ ແລະ ປັບປຸງລະບົບໄຟຈະລາຈອນ. ສີ່ ແຕ້ມເສັ້ນຈະລາຈອນ ແລະ ລູກສອນຊີ້ບອກທິດທາງໃສ່ພື້ນຖະໜົນ ຕາມເສັ້ນທາງທີ່ເປັນເປົ້າໝາຍປັບປ່ຽນທິດທາງການສັນຈອນ, ເຊິ່ງມີລາຍລະອຽດດັ່ງລຸ່ມນີ້. ຖະໜົນແຄມຂອງຈະປ່ຽນເປັນສອງທິດທາງ ຫຼື ໂທເວ ສາມາດສວນໄປກັບໄດ້ ທ່ານຜູ້ຊົມ. ເສັ້ນທີສອງ ແມ່ນຖະໜົນເຈົ້າຟ້າງຸ່ມ ຈະປ່ຽນເປັນເສັ້ນທາງວັນເວ ສະເພາະສາຍຂາເຂົ້າ. ຖະໜົນສີຖານຈະປ່ຽນເປັນເສັ້ນທາງວັນເວ ເປັນທາງລົງ. ຖະໜົນຂຸນບູລົມ ປ່ຽນເປັນເສັ້ນທາງວັນເວ ຈະເປັນເສັ້ນທາງຂຶ້ນ. ຖະໜົນເຈົ້າອະນຸວົງ ແມ່ນປ່ຽນເປັນເສັ້ນທາງຂາເຂົ້າ. ຖະໜົນຟຣັງຊົວງິນ ປ່ຽນເປັນສອງທິດທາງ ກໍຄືທູເວ ສາມາດໄປ ແລະ ກັບໄດ້. ຖະໜົນໜໍ່ແກ້ວກຸມານ ປ່ຽນເປັນສອງທິດທາງ ໄປ ແລະ ກັບໄດ້. ຖະໜົນມັນທາຕຸລາດ ປ່ຽນເປັນສອງທິດທາງ ສາມາດໄປ ແລະ ກັບໄດ້ ແລະ ຖະໜົນຕໍ່ໜ້າສະຖານທູດຝຣັ່ງ ຈະປ່ຽນເປັນສອງທິດທາງ ກໍຄືໄປ ແລະ ກັບໄດ້. ສະນັ້ນ ເພື່ອຫຼີກລ່ຽງຄວາມສັບສົນໃຫ້ແກ່ຜູ້ນຳໃຊ້ລົດໃຊ້ຖະໜົນໃນໄລຍະກະກຽມນີ້ ຈຶ່ງໄດ້ມີການນຳໃຊ້ບາງມາດຕະການຄື ທາງໂຄງການຈະມີການປົກຫຸ້ມປ້າຍຈະລາຈອນຕ່າງໆ ທີ່ໄດ້ຕິດຕັ້ງສຳເລັດໃນເກົ້າເສັ້ນທາງໄວ້ກ່ອນ. ສອງ ລະບົບໄຟຈະລາຈອນຈະນຳໃຊ້ລະບົບເກົ່າ ເພື່ອໃຫ້ການສັນຈອນໄປມາຕາມທິດທາງໃນປັດຈຸບັນ ແລະ ສາມ ຈຸດທີ່ມີຄວາມຫຍຸ້ງຍາກ ແລະ ມີຄວາມສ່ຽງ ໃຫ້ໂຄງການມີການປະສານສົມທົບເຮັດວຽກຮ່ວມກັບເຈົ້າໜ້າທີ່ຕຳຫຼວດຈະລາຈອນ ເພື່ອຄວບຄຸມອຳນວຍຄວາມສະດວກການສັນຈອນໃນຊ່ວງທີ່ມີການກໍ່ສ້າງ ແລະ ແຕ້ມເຄື່ອງໝາຍຕ່າງໆ. ສຳລັບຜູ້ທີ່ນຳໃຊ້ລົດໃຊ້ຖະໜົນໃນໄລຍະນີ້ ໃຫ້ສັນຈອນຕາມເສັ້ນທິດທາງເດີມ ແລະ ປະຕິບັດຕາມປ້າຍຈະລາຈອນທີ່ມີໃນປັດຈຸບັນ. ສ່ວນສຳລັບເວລາ ແລະ ວັນທີທີ່ຈະເລີ່ມຈັດຕັ້ງປະຕິບັດການປັບປ່ຽນເສັ້ນທາງສັນຈອນຕາມເກົ້າເສັ້ນທາງທີ່ກ່າວມາຂ້າງເທິງນັ້ນ, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແມ່ນຈະໄດ້ອອກແຈ້ງການໃຫ້ທຸກພາກສ່ວນນັ້ນຮັບຊາບຕາມພາຍຫຼັງ. ສະນັ້ນເພິ່ນກໍຈຶ່ງໄດ້ແຈ້ງມາຍັງທຸກໆທ່ານ ເພື່ອໃຫ້ຄວາມຮ່ວມມື ແລະ ເພື່ອຊາບ ແລະ ຄວນລະມັດລະວັງໃນການເດີນທາງໃນໄລຍະດັ່ງກ່າວນີ້ດ້ວຍ. ທ່ານຜູ້ຊົມ.